ໂອເຄ ມື້ນີ້ຊິມາລອງຈີເຮັດເບິ່ງເນາະວ່າ MM ໄທນີ້ມັນຈະໄດ້ຜົນໄວບໍ່ ເພາະວ່າຂ້າພະເຈົ້າໄດ້ເຮັດໄປແລ້ວ 1800 ກວ່າບາດ ແລ້ວຕອນນີ້ໄດ້ໂອນເງິນໄປໃຫ້ເຂົາເຈົ້າແລ້ວ ເຂົາຄອນເຟີມຮຽບຮ້ອຍເນາະ. ຕອນນີ້ລອງຈີເຮັດເບິ່ງວ່າລາຍຊື່ຈະມາໄວບໍ່ ແບບທີ່ເຮົາເຄີຍຫຼິ້ນກັນຢູ່ M Global ບໍ່. ເລືອກຊື່ Next ແລ້ວຂ້າພະເຈົ້າຈະຖອນໝົດເລີຍ. ໂອເຄ ເຮົາບໍ່ນັບເລີ່ມຕົ້ນ ບໍ່ນັບທີ່ລົງທະບຽນກຳໄລ ແລ້ວກົດ Next. ໂອເຄ ສຳລັບ Two Account ນີ້ ເຮົາບໍ່ມີບັນຊີໄທ ມັນຈະບໍ່ເຫັນເນາະ ເພາະວ່າເຮົາໃຊ້ເປັນ Bitcoin ເລກກະເປົາ Bitcoin ລະ ເຮົາກົດ Next ເລີຍ. Request has been processed ເນາະ. ໂອເຄ ໂອເຄ 3900 ບາດ. ທີນີ້ເຮົາລອງມາຣີເຟຣຊກັນເບິ່ງວ່າໃຊ້ເວລາດົນບໍ່. ອອກແລກຍັງບໍ່ມາເນາະ ກົດຣີເຟຣຊ. ໂອເຄ ປະມານ 1 ນາທີ. ລອງເບິ່ງ ລອງອີກ. ໂອເຄ ແລ້ວຈະປະມານ 5 ນາທີ. ຣີເຟຣຊລອງເບິ່ງນີ້ແຫຼະ ມັນຊິມາໄວຫຼືຊ້າເນາະ ລອງເບິ່ງ. Request detail. ໂອເຄ ຖືວ່າສຸດຍອດເນາະ MM ໄທໄວເໝືອນເດີມ ໃຊ້ເວລາປະມານ 5 ນາທີ ຈີເຮັດລາຍຊື່ມາຮຽບຮ້ອຍ. ໂອເຄ ສຸດຍອດ. ໂອເຄ ຖືວ່າໃຊ້ງານໄດ້ເນາະ.